ລະບຽບຕ່າງໆໃນເຂດພື້ນທີ່ໂຮງງານປຸງແຕ່ງແຮ່ທາດຄຳເຂັ້ມຂຸ້ນ. ກົດລະບຽບນີ້ຄວບຄຸມບໍລິເວນເຂດໂຮງງານຜະລິດດັ່ງຕໍ່ໄປນີ້: ເຂດປ້ອນແຮ່ເຂົ້າໂຮງງານ, ເຂດການຜະລິດ, ເຂດຫ້ອງວິໄຈ, ເຂດເກັບມ້ຽນສານເຄມີ, ເຂດອູ່ສ້ອມແປງ, ເຂດໂຮງງານ. ເປັນຫຍັງພວກເຮົາຈຶ່ງຕ້ອງຮຽນຮູ້ກ່ຽວກັບຄວາມປອດໄພ? ຄວາມປອດໄພຂອງລະບົບສາຍພານແມ່ນສ່ວນສຳຄັນທີ່ສຸດໃນການລຳລຽງແຮ່. ລະບົບສົ່ງແຮ່ສາມາດເປັນອັນຕະລາຍ ຖ້າບໍ່ມີການຈັດການທີ່ດີ, ເພາະມັນມີສ່ວນທີ່ເຄື່ອນໄຫວ, ເຄື່ອງຈັກ ແລະ ສາຍໂຕ້ວັດທີ່ອາດເຮັດໃຫ້ເກີດອຸບັດຕິເຫດໄດ້. ນີ້ແມ່ນຂໍ້ມູນທີ່ສຳຄັນກ່ຽວກັບຄວາມປອດໄພຂອງລະບົບສາຍພານ. ອັນຕະລາຍທີ່ອາດເກີດຈາກລະບົບສາຍພານ. ໜຶ່ງ, ການໝູນຕົວ ເຊັ່ນ ຜົມຍາວ ຫຼື ເຄື່ອງນຸ່ງອາດຕິດເຂົ້າໄປໃນສ່ວນທີ່ເຄື່ອນໄຫວຂອງລະບົບ. ສອງ, ການຫຼຸດຫຼົ່ນ ເຊັ່ນ ແຮ່ອາດຕົກ ຫຼື ຫຼົ່ນລົງ ເຮັດໃຫ້ເກີດອຸບັດຕິເຫດ. ສາມ, ການນຳໃຊ້ສາຍພານເກົ່າຈະເຮັດໃຫ້ລະບົບລົ້ມເຫຼວ ຫຼື ເກີດອຸບັດຕິເຫດໄດ້. ສີ່, ໄຟຟ້າຊັອດ. ລະບົບຂົນສົ່ງລຳລຽງສາຍພານເກີດມີບັນຫາທາງໄຟຟ້າ ອາດຈະເຮັດໃຫ້ເກີດອັນຕະລາຍໄດ້ເຊັ່ນດຽວກັນ. ວິທີປ້ອງກັນອຸບັດຕິເຫດ. ທຳອິດ, ການຝຶກອົບຮົມໃຫ້ພະນັກງານຮູ້ຈັກການໃຊ້ລະບົບສາຍພານຢ່າງຖືກຕ້ອງ. ຝຶກອົບຮົມກ່ຽວກັບການປ້ອງກັນອຸບັດຕິເຫດ ແລະ ວິທີການຮັບມື. ຕໍ່ມາ, ການໃຊ້ເຄື່ອງປ້ອງກັນ ເຊັ່ນ ຝາປິດລະບົບ, ປ້າຍເຕືອນ ແລະ ປ້າຍຕ່າງໆກ່ຽວກັບຄວາມປອດໄພ ແລະ ຮັບປະກັນວ່າທຸກສ່ວນທີ່ເຄື່ອນໄຫວຖືກປິດບັງໄວ້ແລ້ວ. ການບຳລຸງຮັກສາ, ກວດເບິ່ງລະບົບສົ່ງສາຍພານເປັນປະຈຳ ເພື່ອໃຫ້ແນ່ໃຈວ່າມັນເຮັດວຽກຢ່າງປອດໄພ, ປ່ຽນຊິ້ນສ່ວນທີ່ເພ ຫຼື ເສຍຫາຍ. ການໃຊ້ເຄື່ອງນຸ່ງປ້ອງກັນ, ໃຫ້ພະນັກງານໃຊ້ເຄື່ອງນຸ່ງປ້ອງກັນ ເຊັ່ນ ຖົງມື, ເກີບ, ຫົວເຫຼັກ ແລະ ເສື້ອຜ້າທີ່ບໍ່ມີສາຍ ຫຼື ສ່ວນທີ່ອາດຕິດເຂົ້າໃນສາຍພານໄດ້. ການຈັດການ, ຮັບປະກັນວ່າສາຍພານຖືກວາງໃສ່ລະບົບຢ່າງຖືກຕ້ອງ ແລະ ບໍ່ເປ່ເພເສຍຫາຍ. ຫຼີກລ່ຽງການເອົາແຮ່ມີນ້ຳໜັກເກີນຂີດຈຳກັດຂອງລະບົບເຂົ້າເດັດຂາດ. ຂໍ້ຄວນລະວັງເມື່ອເຮັດວຽກກັບລະບົບສາຍພານ. ຢ່າໃຊ້ມືຈັບແຮ່ໃນຂະນະທີ່ລະບົບກຳລັງເຮັດວຽກ. ຢ່າເຂົ້າໄປໃນພື້ນທີ່ທີ່ຂອງລະບົບໝູນ. ຢ່າປ່ອຍໃຫ້ຜົມຍາວ ຫຼື ເຄື່ອງນຸ່ງຫຼວມໃກ້ກັບລະບົບ. ຢ່າພະຍາຍາມສ້ອມແປງລະບົບໂດຍບໍ່ມີການປິດເຄື່ອງຈັກ ຫຼື ຕັດວົງຈອນໄຟຟ້າເສຍກ່ອນ. ເຄື່ອງປ້ອງກັນສ່ວນບຸກຄົນປະກອບມີ ເສື້ອທີ່ມີແຖບສະທ້ອນແສງ ເຮັດໃຫ້ເຫັນຊັດເຈນໃນເວລາກາງຄືນ ຫຼື ໝອກໜາ. ໝວກປ້ອງກັນ ໃຊ້ເພື່ອປ້ອງກັນຫົວຈາກວັດຖຸຕົກມາກະທົບ. ແວ່ນຕາປ້ອງກັນ ໃຊ້ເພື່ອປ້ອງກັນດວງຕາຈາກຝຸ່ນ, ສິ່ງເສດເຫຼືອ ຫຼື ສານເຄມີ. ເກີບຫົວເຫຼັກປ້ອງກັນ ໃຊ້ເພື່ອປ້ອງກັນຕີນຈາກວັດຖຸແຫຼມຄົມ ຫຼື ສານເຄມີ. ອຸປະກອນປ້ອງກັນສ່ວນບຸກຄົນທີ່ໃຊ້ສຳລັບວຽກສະເພາະ. ອຸປະກອນປ້ອງກັນສ່ວນບຸກຄົນທີ່ໃຊ້ສຳລັບວຽກສະເພາະ ແມ່ນອຸປະກອນປ້ອງກັນເພີ່ມເຕີມທີ່ຕ້ອງໃຊ້ໃນເວລາປະຕິບັດວຽກທີ່ມີຄວາມສ່ຽງສະເພາະ. ການໃສ່ເຄື່ອງປ້ອງກັນທີ່ເໝາະສົມຈະຊ່ວຍຫຼຸດຜ່ອນຄວາມສ່ຽງຕໍ່ການບາດເຈັບ ຫຼື ອຸບັດຕິເຫດໃນຂະນະເຮັດວຽກໄດ້ຫຼາຍ. ພາກນີ້ໃຫ້ຂໍ້ມູນກ່ຽວກັບປ້າຍຕ່າງໆ ທີ່ທ່ານຈະພົບເຫັນໃນທົ່ວພື້ນທີ່ຂະບວນການ. ປ້າຍສ່ວນໃຫຍ່ແມ່ນສາມາດເຂົ້າໃຈໄດ້ງ່າຍ, ແຕ່ຖ້າທ່ານພົບປ້າຍທີ່ຄວາມໝາຍບໍ່ຊັດເຈນ, ກະລຸນາຂໍຄຳແນະນຳຈາກຜູ້ຄຸມງານຂອງທ່ານ ກ່ອນຈະເລີ່ມທຳວຽກໃນພື້ນທີ່ນັ້ນ. ປະເພດຂອງປ້າຍທີ່ທ່ານອາດຈະພົບເຫັນໄດ້ເຊັ່ນ ປ້າຍເຕືອນ, ປ້າຍສີເຫຼືອງທີ່ເຕືອນເຖິງອັນຕະລາຍທີ່ອາດຈະເກີດຂຶ້ນ ເຊັ່ນ ປ້າຍລະວັງໄຟ, ລະວັງສານເຄມີ. ປ້າຍຫ້າມໝັ້ນ, ປ້າຍສີແດງທີ່ບອກຫ້າມບໍ່ໃຫ້ເຮັດສິ່ງໃດສິ່ງໜຶ່ງ ເຊັ່ນ ຫ້າມເຂົ້າ, ຫ້າມສູບຢາ. ປ້າຍບັງຄັບ, ປ້າຍສີຟ້າທີ່ບອກໃຫ້ປະຕິບັດຕາມ ເຊັ່ນ ຕ້ອງໃສ່ໝວກປ້ອງກັນ, ຕ້ອງໃສ່ເກີບປ້ອງກັນ. ປ້າຍຊີ້ນຳ, ປ້າຍສີຂຽວທີ່ໃຫ້ຂໍ້ມູນ ຫຼື ຊີ້ນຳ ເຊັ່ນ ທາງອອກ, ຕູ້ປິ່ນປົວ. ປ້າຍອັນຕະລາຍ, ປ້າຍສີແດງທີ່ເຕືອນເຖິງອັນຕະລາຍຮຸນແຮງ ເຊັ່ນ ອັນຕະລາຍໄຟຟ້າ. ປ້າຍສານເຄມີ ແມ່ນປ້າຍທີ່ໃຊ້ເພື່ອເຕືອນເຖິງອັນຕະລາຍຈາກສານເຄມີຕ່າງໆ. ປ້າຍເຫຼົ່ານີ້ມັກຈະມີສີ ແລະ ສັນຍະລັກທີ່ຊັດເຈນ ເພື່ອຊ່ວຍໃຫ້ຜູ້ຄົນຮູ້ຈັກ ແລະ ເຂົ້າໃຈຄວາມສ່ຽງຂອງສານເຄມີນັ້ນໆ. ລັກສະນະຂອງປ້າຍປະກອບມີ ສີ ແລະ ຮູບສັນຍະລັກ. ປ້າຍເຄມີມັກຈະມີສີສັນ ແລະ ຮູບສັນຍະລັກທີ່ຊັດເຈນ ເພື່ອຊີ້ບອກຄວາມສ່ຽງຂອງສານເຄມີ. ສອງ, ຂໍ້ຄວາມສັ້ນໆ. ປ້າຍເຄມີມັກຈະມີຂໍ້ຄວາມສັ້ນໆ ທີ່ອະທິບາຍຄວາມສ່ຽງຂອງສານເຄມີ ເຊັ່ນ ອັນຕະລາຍ, ລະວັງ ຫຼື ຄວາມສ່ຽງຕໍ່ສຸຂະພາບ. ຕົວຢ່າງຂອງປ້າຍເຄມີ. ໜຶ່ງ, ປ້າຍອັນຕະລາຍ, ສານເຄມີຊັບກ່ອນ ຊີ້ບອກວ່າສານເຄມີນີ້ສາມາດກັດກ່ອນ ຫຼື ເຮັດໃຫ້ເກີດການບາດເຈັບທາງຜິວໜັງ. ສອງ, ປ້າຍອັນຕະລາຍ, ສານເຄມີລະເບີດ ຊີ້ບອກວ່າສານເຄມີນີ້ສາມາດລະເບີດໄດ້ ຖ້າມີການສຳຜັດກັບຄວາມຮ້ອນ ຫຼື ການກະທົບ. ສາມ, ປ້າຍອັນຕະລາຍສານເຄມີຕິດໄຟ ຊີ້ບອກວ່າສານເຄມີນີ້ສາມາດຕິດໄຟໄດ້ງ່າຍ. ສີ່, ປ້າຍອັນຕະລາຍສານເຄມີພິດ ຊີ້ບອກວ່າສານເຄມີນີ້ອາດຈະເປັນພິດ ຖ້າສຳຜັດ ຫຼື ສັງເຄາະ. ປ້າຍອັນຕະລາຍ Danger Tag ແມ່ນເຄື່ອງມືຄວາມປອດໄພທີ່ສຳຄັນອີກຊະນິດໜຶ່ງ ທີ່ໃຊ້ໃນສະຖານທີ່ເຮັດວຽກ ເພື່ອເຕືອນກ່ຽວກັບອັນຕະລາຍທີ່ອາດເກີດຂຶ້ນທັນທີ ຫຼື ສະພາບແວດລ້ອມທີ່ອັນຕະລາຍ ທີ່ສາມາດເຮັດໃຫ້ເກີດອຸບັດຕິເຫດຮ້າຍແຮງ ຫຼື ເຖິງແກ່ຊີວິດ. ຈຸດປະສົງຂອງປ້າຍອັນຕະລາຍ. ໜຶ່ງ, ເຕືອນກ່ຽວກັບອັນຕະລາຍ. ປ້າຍນີ້ໃຊ້ເພື່ອເຕືອນພະນັກງານກ່ຽວກັບສະພາບການທີ່ອັນຕະລາຍ ເຊັ່ນ ໄຟຟ້າໃຕ້ໄຟ, ສານພິດ ຫຼື ໂຄງສ້າງທີ່ບໍ່ໝັ້ນຄົງ. ສອງ, ປ້ອງກັນອຸບັດຕິເຫດ. ຊ່ວຍຫຼີກລ່ຽງການເກີດອຸບັດຕິເຫດໂດຍການຫ້າມບໍ່ໃຫ້ເຂົ້າເຖິງພື້ນທີ່ ຫຼື ອຸປະກອນທີ່ມີຄວາມສ່ຽງ. ສາມ, ສື່ສານຄວາມຮີບດ່ວນ. ປ້າຍນີ້ສະແດງເຖິງຄວາມຮີບດ່ວນ, ຊີ້ບອກວ່າອັນຕະລາຍນັ້ນຮ້າຍແຮງ ແລະ ຕ້ອງການຄວາມສົ່ງເສີມທັນທີ. ເວລາໃດທີ່ຄວນໃຊ້ປ້າຍອັນຕະລາຍ? ໜຶ່ງ, ສະພາບການທີ່ມີຄວາມສ່ຽງສູງ. ເມື່ອມີຄວາມສ່ຽງຕໍ່ການໄດ້ຮັບບາດເຈັບຮ້າຍແຮງ ເຊັ່ນ ໄຟຟ້າຊອດ, ການລະເບີດ ຫຼື ການສຳຜັດສານເຄມີ. ສອງ, ອຸປະກອນທີ່ບໍ່ປອດໄພ. ເມື່ອອຸປະກອນມີບັນຫາ ແລະ ອາດເປັນອັນຕະລາຍຕໍ່ຜູ້ໃຊ້. ສາມ, ພື້ນທີ່ທີ່ຈຳກັດ. ເພື່ອຫ້າມບໍ່ໃຫ້ເຂົ້າເຖິງພື້ນທີ່ທີ່ມີການດຳເນີນກິດຈະກຳທີ່ອັນຕະລາຍ ເຊັ່ນ ການກໍ່ສ້າງ, ການບຳລຸງຮັກສາ ຫຼື ການຮົ່ວໄຫຼຂອງສານເຄມີ. ວິທີໃຊ້ປ້າຍອັນຕະລາຍ. ໜຶ່ງ, ກວດສອບອັນຕະລາຍ, ປະເມີນສະພາບການ ແລະ ກຳນົດວ່າມັນມີຄວາມສ່ຽງທັນທີຫຼືບໍ່. ສອງ, ຕິດປ້າຍອັນຕະລາຍ. ຕິດປ້າຍນີ້ໃສ່ອຸປະກອນ, ພື້ນທີ່ ຫຼື ຈຸດເຂົ້າເຖິງທີ່ມີອັນຕະລາຍ. ສາມ, ສື່ສານຄວາມສ່ຽງ. ແຈ້ງໃຫ້ພະນັກງານທີ່ກ່ຽວຂ້ອງຮູ້ກ່ຽວກັບອັນຕະລາຍ ແລະ ໃຫ້ເຂົາເຈົ້າເຂົ້າໃຈຄວາມສ່ຽງ ແລະ ຂໍ້ຫ້າມ. ສີ່, ຈຳກັດການເຂົ້າເຖິງ. ໃຊ້ອຸປະກອນກັນ, ກະແຈ ຫຼື ວິທີຄວາມປອດໄພອື່ນໆ ເພື່ອປ້ອງກັນບໍ່ໃຫ້ມີການເຂົ້າເຖິງທີ່ບໍ່ໄດ້ຮັບອະນຸຍາດ. ຫ້າ, ແກ້ໄຂອັນຕະລາຍ. ຫຼັງຈາກອັນຕະລາຍຖືກແກ້ໄຂ, ເອົາປ້າຍອັນຕະລາຍອອກ ແລະ ຢືນຢັນວ່າພື້ນທີ່ ຫຼື ອຸປະກອນນັ້ນປອດໄພສຳລັບການນຳໃຊ້. ປ້າຍຢຸດບໍລິການ Out of Service Tags ແມ່ນອຸປະກອນທີ່ໃຊ້ເພື່ອແຈ້ງໃຫ້ຮູ້ວ່າອຸປະກອນ ຫຼື ເຄື່ອງມືບາງຊະນິດບໍ່ສາມາດໃຊ້ງານໄດ້ຊົ່ວຄາວ ຫຼື ຕ້ອງການການສ້ອມແປງ. ປ້າຍນີ້ຊ່ວຍປ້ອງກັນບໍ່ໃຫ້ມີການໃຊ້ງານອຸປະກອນທີ່ມີຄວາມສ່ຽງຕໍ່ຄວາມປອດໄພ. ຈຸດປະສົງຂອງປ້າຍຢຸດບໍລິການ. ໜຶ່ງ, ແຈ້ງເຕືອນຄວາມສ່ຽງ. ແຈ້ງໃຫ້ພະນັກງານຮູ້ວ່າອຸປະກອນບໍ່ສາມາດໃຊ້ງານໄດ້ຊົ່ວຄາວ. ສອງ, ປ້ອງກັນການໃຊ້ງານທີ່ບໍ່ປອດໄພ. ຫຼີກລ່ຽງການໃຊ້ງານອຸປະກອນທີ່ມີບັນຫາ ຫຼື ຕ້ອງການການສ້ອມແປງ. ສາມ, ຈັດການອຸປະກອນຢ່າງມີປະສິດທິພາບ. ຊ່ວຍໃນການຈັດການອຸປະກອນທີ່ຕ້ອງການການສ້ອມແປງ ຫຼື ບໍລິການ. ວິທີໃຊ້ປ້າຍຢຸດບໍລິການ. ໜຶ່ງ, ກວດເບິ່ງອຸປະກອນ. ກວດເບິ່ງອຸປະກອນເພື່ອຮູ້ວ່າມັນມີບັນຫາ ຫຼື ຕ້ອງການການສ້ອມແປງ. ສອງ, ຕິດປ້າຍຢຸດບໍລິການ. ຕິດປ້າຍນີ້ໃສ່ອຸປະກອນທີ່ມີບັນຫາ ເພື່ອແຈ້ງໃຫ້ຮູ້ວ່າບໍ່ສາມາດໃຊ້ງານໄດ້ຊົ່ວຄາວ. ສາມ, ແຈ້ງໃຫ້ຜູ້ຮັບຜິດຊອບຮູ້ ເພື່ອເຮັດການສ້ອມແປງ. ສີ່, ການສ້ອມແປງ ຫຼື ປ່ຽນແທນ. ຫຼັງຈາກສ້ອມແປງ ຫຼື ປ່ຽນແທນແລ້ວ, ເອົາປ້າຍຢຸດບໍລິການອອກ ແລະ ກວດເບິ່ງຄືນວ່າອຸປະກອນສາມາດໃຊ້ງານໄດ້ປົກກະຕິ. ຂໍ້ຄວນລະວັງ: ຢ່າໃຊ້ອຸປະກອນທີ່ມີປ້າຍຢຸດບໍລິການໂດຍບໍ່ມີການກວດສອບ ຫຼື ສ້ອມແປງ. ຕິດປ້າຍຢຸດບໍລິການໃຫ້ຊັດເຈນ ແລະ ຢູ່ໃນຕຳແໜ່ງທີ່ເຫັນໄດ້ງ່າຍ. ຮັກສາປ້າຍຢຸດບໍລິການໃຫ້ພ້ອມໃຊ້ງານສະເໝີ. ປ້າຍຂໍ້ມູນແມ່ນເຄື່ອງມືທີ່ໃຊ້ເພື່ອສົ່ງຂໍ້ຄວາມທີ່ຊັດເຈນ ແລະ ເປົ້າໝາຍ. ປ້າຍເຫຼົ່ານີ້ມັກຈະມີຫຼາຍແຖວວ່າງ ເພື່ອໃຫ້ສາມາດຂຽນຂໍ້ມູນສຳຄັນໄດ້ຢ່າງຄົບຖ້ວນ. ວິທີໃຊ້ງານຂອງປ້າຍຂໍ້ມູນ. ໜຶ່ງ, ຂຽນຂໍ້ມູນສຳຄັນ. ໃຊ້ປ້າຍຂໍ້ມູນເພື່ອຂຽນຂໍ້ມູນທີ່ຕ້ອງການສົ່ງຕໍ່ ເຊັ່ນ ຄຳແນະນຳ, ຂໍ້ຄວາມເຕືອນ ຫຼື ຂໍ້ມູນສຸກເສີນ. ສອງ, ເປົ້າໝາຍຜູ້ຮັບຂໍ້ມູນ. ປ້າຍຂໍ້ມູນສາມາດໃຊ້ເພື່ອສົ່ງຂໍ້ຄວາມໄປຫາກຸ່ມຄົນສະເພາະ ເຊັ່ນ ພະນັກງານໃນພື້ນທີ່ເຮັດວຽກ, ຜູ້ຄຸມງານ ຫຼື ຜູ້ມາຢ້ຽມຢາມ. ສາມ, ຕິດປ້າຍໃນຕຳແໜ່ງທີ່ເຫັນໄດ້ຊັດ. ປ້າຍຂໍ້ມູນຄວນຖືກຕິດຢູ່ໃນຕຳແໜ່ງທີ່ງ່າຍຕໍ່ການເຫັນ ເຊັ່ນ ປະຕູ, ຝາ ຫຼື ອຸປະກອນຕ່າງໆ. ຕົວຢ່າງຂອງຂໍ້ຄວາມທີ່ສາມາດຂຽນໃນປ້າຍຂໍ້ມູນ. ຄຳແນະນຳ: ກະລຸນາປິດປະຕູຫຼັງຈາກໃຊ້ງານ. ຂໍ້ຄວາມເຕືອນ: ລະວັງ ພື້ນມື່ນພະລາດ. ຂໍ້ມູນສຸກເສີນ: ຕູ້ປິ່ນປົວສຸກເສີນຢູ່ທາງຊ້າຍ. ກະລຸນາຕິດຕາມຊົມຕໍ່ພາກທີ 2.